ມື້ນີ້ຂ້ອຍມີຂ່າວຮ້າຍຊິມາບອກທຸກຄົນເນາະ, ເປັນຂ່າວທີ່ຂ້ອຍບໍ່ຢາກໃຫ້ເກີດຂຶ້ນກັບຂ້ອຍເນາະ, ແຕ່ວ່າມັນກໍເກີດຂຶ້ນຈົນໄດ້. ຄົນທີ່ເຄີຍຕິດຕາມຂ້ອຍມາແຕ່ແລກໆກໍໜ້າຊິຮູ້ດີເນາະ, ຂ້ອຍກໍເຮັດຄລິບກ່ຽວກັບເລື່ອງນີ້ກໍມາຫຼາຍຄລິບແລ້ວເນາະ, ຄົນທີ່ເຄີຍເບິ່ງກໍໜ້າຊິຮູ້ດີ. ຄືເມຍຂ້ອຍກໍຕັ້ງທ້ອງໄດ້ 3 ເດືອນແລ້ວເນາະ, ແລ້ວກໍໄປຝາກທີ່ໂຮງພະຍາບານກາງເປັນທີ່ລຽບຮ້ອຍແລ້ວ. ໄປຝາກກໍຫາກໍໄດ້ 3 ທິດນີ້ແຫຼະ, ຈົນມາຮອດມື້ນີ້ເພິ່ນກໍບໍ່ໄດ້ຢູ່ນຳເລີຍເດີທຸກຄົນເດີ, ເພາະວ່າເມຍຂ້ອຍກໍໄດ້ແທ້ງລູກໄປແລ້ວ. ລອບນີ້ກໍຄືເປັນລອບທີສາມແລ້ວເນາະ, ບໍ່ແມ່ນລອບແລກ. ຕັ້ງໃຈເອົາຕະຫຼອດເນາະ, ແຕ່ກໍບໍ່ໄດ້ເລີຍ, ຈັກມັນເປັນຍ້ອນຫຍັງ. ຄືມື້ຄືນນີ້ເນາະ, ເຮົາສອງຄົນກໍໄດ້ເລີກງານ 4 ທຸ່ມ ແລະເມຍຂ້ອຍມາບອກວ່າມີອາການເຈັບຫົວ. ຂ້ອຍກໍໄປຮ້ານຂາຍຢາເນາະ, ໄປຊື້ແຜ່ນຕິດຫົວມາໃຫ້, ແຕ່ວ່າບໍ່ໄດ້ຊື້ຢາມາກິນເນາະ, ເພາະວ່າກິນຢາບໍ່ໄດ້. ຫຼັງຈາກເລີກງານແລ້ວກໍກັບມາຫ້ອງ, ເພິ່ນກໍນອນພັກຜ່ອນປົກກະຕິຂອງແຕ່ລະມື້ແຫຼະເນາະ. ຕື່ນເຊົ້າມາຂ້ອຍກໍໄປທຳງານເນາະ, ເພາະວ່າມື້ນີ້ຂ້ອຍເຂົ້າງານ 11 ໂມງ ແລະຂ້ອຍກໍບອກເພິ່ນວ່າ ມື້ນີ້ເຈົ້າບໍ່ຕ້ອງໄປທຳງານເດີ, ເຈົ້ານອນພັກຜ່ອນໄປເລີຍ. ຂ້ອຍກໍໄດ້ໄປທຳງານເນາະ, ປະໃຫ້ເພິ່ນນອນຢູ່ຫ້ອງຜູ້ດຽວ. ຈົນຮອດບ່າຍ 3 ໂມງເນາະ, ຂ້ອຍກໍໄດ້ກັບມາຫ້ອງ, ເພາະວ່າງານທີ່ຂ້ອຍເຮັດນະໃຫ້ເບຣກ 1 ຊົ່ວໂມງ, ແລະກໍຊື້ເຂົ້າຊື້ນ້ຳມາໃຫ້ເພິ່ນກິນນັ້ນແຫຼະ. ມາຮອດຫ້ອງແລ້ວກໍເປີດປະຕູຫ້ອງເຂົ້າມາ, ແລະເພິ່ນກໍເວົ້າກັບຂ້ອຍວ່າ ເຮີ້ຍ ຂ້ອຍມີເລື່ອງຊິບອກ. ຄືຕອນນັ້ນຂ້ອຍກໍຕົກໃຈແລ້ວເນາະ, ໃຈເສຍແລ້ວ. ຂ້ອຍຟັງຈາກນ້ຳສຽງແລະກໍທ່າທາງນີ້ບໍ່ແມ່ນເລື່ອງດີແນ່ນອນ. ເພິ່ນກໍໄດ້ບອກຂ້ອຍວ່າເພິ່ນແທ້ງລູກແລ້ວ. ພໍຂ້ອຍໄດ້ຍິນເມຍບອກວ່າແທ້ງລູກແລ້ວ, ຄືຕອນນັ້ນສະຕິຂ້ອຍກໍຫຼຸດໄປເລີຍເນາະ, ກໍໄດ້ແຕ່ຖາມເພິ່ນເນາະ ເຈົ້າຕົວະຂ້ອຍບໍ່? ເຈົ້າເວົ້າຫຼິ້ນບໍ່? ເພິ່ນກໍໄດ້ຊີ້ໃຫ້ຂ້ອຍເບິ່ງໃນຂ້າງບ່ອນນອນ, ແຕ່ພໍຂ້ອຍແນມເຫັນເທົ່ານັ້ນແຫຼະທຸກຄົນເອີຍ, ມືດໄປເບິດເນາະຕອນນັ້ນ, ແບບທຸກສິ່ງທຸກຢ່າງມັນດັບໄປເບິດເລີຍ. ບໍ່ຮູ້ຊິເອົາຈັ່ງໃດຕໍ່, ບໍ່ຮູ້ຊິເຮັດຈັ່ງໃດເນາະ, ຂ້ອຍຍ່າງໜີແຕ່ຫ້ອງເລີຍ, ຍ່າງກັບໄປກັບມາໃນໜ້າຫ້ອງເນາະ, ໄດ້ແຕ່ຖາມຕົວເອງວ່າຄືເປັນຈັ່ງຊີ້, ຄືເປັນຈັ່ງຊີ້, ແບບມັນເມື່ອຍນະທຸກຄົນ, ແບບມັນມືດ ມັນດັບໄປເບິດເລີຍ. ທຸກຄົນເຂົ້າໃຈຄວາມຮູ້ສຶກບໍ່? ເວລາທີ່ເຮົາສູນເສຍຫຍັງຈັກຢ່າງເນາະ, ໃນສິ່ງທີ່ເຮົາຮັກ ໃນສິ່ງທີ່ເຮົາທະນຸຖະໜອມ ແລ້ວມື້ໜຶ່ງມັນຈາກເຮົາໄປແບບບໍ່ມີມື້ຫວນຄືນມາເລີຍແບບນີ້ນະ. ສິ່ງທີ່ເຮົາວາດຝັນໄວ້ວ່າຕ້ອງເປັນແບບນີ້, ແຕ່ມື້ໜຶ່ງມັນພັງໄປແບບບໍ່ທັນຕັ້ງໂຕເລີຍ. ສົງສານແຕ່ເມຍນີ້ແຫຼະທຸກຄົນເນາະ, ໄຫ້ບໍ່ຢູ່ບໍ່ເຊົາເລີຍ, ໄຫ້ຕັ້ງແຕ່ຢູ່ຫ້ອງຈົນຮອດໂຮງພະຍາບານກໍຍັງບໍ່ເຊົາ. ຂ້ອຍກໍໄດ້ແຕ່ປອບໃຈເນາະ, ບໍ່ຈັກຊິເຮັດຈັ່ງໃດຄືກັນໃນເມື່ອມັນເກີດຂຶ້ນແລ້ວ. ເພາະວ່າເລື່ອງແບບນີ້ເກີດກັບຂ້ອຍກໍສອງສາມລອບແລ້ວເດ້ເນາະ, ບໍ່ແມ່ນແຕ່ລອບດຽວນີ້. ຂ້ອຍກໍບໍ່ຮູ້ຄືກັນວ່າຊິເອົາຈັ່ງໃດຕໍ່ກັບເລື່ອງແບບນີ້. ຜູ້ໃດມີຄວາມຮູ້ກ່ຽວກັບເລື່ອງນີ້ແດ່ທຸກຄົນເນາະ, ວ່າມັນເກີດຂຶ້ນຍ້ອນຫຍັງ, ຫຼັກໆແລ້ວມັນເປັນຍ້ອນຫຍັງຈຶ່ງມີອາການແບບນີ້? ໃນເມື່ອມັນເກີດຂຶ້ນແລ້ວ ແລະເຮົາຊິມີວິທີປ້ອງກັນແນວໃດບໍ່ໃຫ້ມັນເກີດຂຶ້ນອີກ? ຜູ້ໃດມີຄວາມຮູ້ກ່ຽວກັບເລື່ອງນີ້ກໍເມັ້ນມາບອກຂ້ອຍແດ່ເດີທຸກຄົນ, ຂອບໃຈຫຼາຍໆ.